ສະບາຍດີຄັບ ພົບກັບຊ່ອງວິຖີຊີວິດບ່າວລາວໃຕ້ຄືເກົ່າເນາະ. ມື້ນີ້ກໍມາອັບເດດເນາະ ຄວາມສຸກເລັກໆນ້ອຍໆເນາະ ມີເປັດມີໄກ່ຈັກເລັກຈັກນ້ອຍ ພີ່ນ້ອງເອີຍ. ນີ້ເນາະ ຍາມແລງ ຝົນສາບໆເນາະ ພີ່ນ້ອງເນາະ ຝົນສາບໆຕົກ ພໍໄດ້ຊຸ່ມດິນໃຫ້ມັນເຢັນແດ່ຈັກໜ່ອຍເນາະ ກໍບໍ່ທັນໄດ້ແຮງເທື່ອດອກ. ນີ້ ພາພີ່ນ້ອງມາເບິ່ງອັນເປັດນ້ອຍເນາະ ເປັດນ້ອຍໄກ່ນ້ອຍເນາະ ເກືອ ນີ້ ກະບໍ່ມີຫຍັງພີ່ນ້ອງ ກະບໍ່ມີຫຍັງເນາະ ປະສົມເນາະ ຄືຫົວອາຫານຈັກເລັກຈັກນ້ອຍ ແລ້ວກະລຳເນາະ ຫຼືວ່າຂີ້ຮຳ ແລ້ວກະເຂົ້າປາຍເນາະ ພີ່ນ້ອງເນາະ ປະສົມໃສ່ເກືອເປັດກັບເກືອໄກ່ນ້ອຍເນາະ. ຄວາມສຸກເລັກໆນ້ອຍໆເນາະ ກະບໍ່ມີຫຍັງ ສຸກເລັກໆນ້ອຍໆ ຊາວໄຮ່ຊາວສວນ ຢູ່ແບບພໍພຽງເນາະ ພີ່ນ້ອງເນາະ. ມາ ນີ້ ນີ້ ລູກໄກ່ ຢາກແລ້ວບໍ່? ລູກເປັດນີ້ ມາ ມາ ເປັດຫຼັງນີ້ເດີ ເອົາ ທາງນີ້ຊຸມໝູ່ເຈົ້າ ທາງນີ້ເດີ. ນີ້ ລູກເປັດເນາະ ບໍ່ຫຼາຍດອກ ສີ່ຫ້າໂຕ. ເນາະ ຊິປະມານນີ້ແຫຼະພີ່ນ້ອງເອີຍ. ເປັດ ຫັ້ນ ເຂົາໃຫ້ເຂົ້າແລ້ວບໍ່ເຂົ້າເນາະ. ນີ້ ຢູ່ນີ້ ມັກອອກແລ້ວ. ນີ້ ກະຊິສ່ຳນີ້ເດີພີ່ນ້ອງ ມາຊົມບັນຍາກາດເນາະ. ໃຫຍ່ຢູ່ສວນຄືເກົ່າ ຮອດລະດູການປູກມັນແລ້ວເດີ. ນີ້ ສຳບາຍດີ ຝາກກົດໄລກົດແຊກັນແດ່ເດີ.